ບໍ່ມີຫຍັງປ່ຽນແປງເນາະ ຕາມຊື້ເລີຍ ຕາມຊື້ເລີຍ ອໍເດີນີ້ ເນັດວອລຸມສີ່ລົງເນາະ ຕາມຊື້ເລີຍ. ໂອເຄ ອໍເດີນີ້ບໍ່ມີບັນຫາ ສວຍ. ໂຄມີດຕິ້ງເນາະ ກະເຂົ້າມາເບິ່ງ ຄ່ອຍເທຣດເນາະ ວ່າຈະສາມາດສ້າງກຳໄລໄດ້ບໍ່ເນາະ. ຖ້າວ່າໃຜທີ່ຢາກເທຣດຕາມ ຕາມໄດ້ສ່ວນໄດ້ເດີທຸກຄົນເດີ ວິເຄາະໄປນຳກັນເດີເນາະ ຕາມໄດ້ສ່ວນໄດ້ເລີຍເນາະ ເຮົາຍອມຮັບຄວາມສ່ຽງໄດ້. ໂອເຄ ເຮົາກ້າອອກຕາມເນາະ. ມາ ຫຼັກໆກະຢາກໃຫ້ທຸກຄົນເບິ່ງເນາະ ເປັນກໍລະນີສຶກສາໄວ້ກ່ອນເນາະ. ຖ້າວ່າງົບເຮົານ້ອຍເນາະ ເຮົາຊິບໍລິຫານແບບໃດ ເຮົາຊິເດີນແບບໃດ ອັນນີ້ເປັນສິ່ງສຳຄັນທຸກຄົນເນາະ. ມາ ໂອເຄ ທຸກຄົນຕັ້ງເປົ້າໄວ້ຈັກ 10 ຫາ 20 ເປີເຊັນເດີ 10 ຫາ 20 ເປີເຊັນຂອງຕົ້ນທຶນເນາະ. ຖ້າວ່າພາດຮອດສີ່ຫ້າໄມ້ຕິດເນາະ ພາດຫ້າໄມ້ລະພັກເລີຍເນາະ ສຳລັບຂ້ອຍ ພາດຫ້າໄມ້ລະພັກເລີຍເນາະ. ມາ ອໍເດີແລກຈະເປັນອໍເດີນີ້ເລີຍທຸກຄົນເນາະ ຕາມທີ່ເບິ່ງໂຊໂລນາມາເນາະ ຍ້ອນຫຼັງມານີ້. ໂອ້ ຖ້າວ່າພັກໂຕແດງຈັ່ງຊີ້ນີ້ ມາ ໂອເຄທຸກຄົນເນາະ ອໍເດີແລກຈະໄປຢູ່ທີ່ 10 ຫຼຽນເນາະ ຕາມຊື້ຂຶ້ນໄປເລີຍ. ມາ ອໍເດີແລກລອງເບິ່ງເນາະ ວ່າມັນຈະເປັນໄປໄດ້ບໍ່ເນາະ ແຕ່ວ່າຂ້ອຍຈະສວນເນັດວອລຸມໄປເລີຍເນາະ ອໍເດີນີ້ຈະສວນເນັດວອລຸມໄປກ່ອນເນາະ. ໃນລັກສະນະແບບນີ້ເດີເນາະ ຖ້າວ່າມັນເປັນເທຣນຂາຂຶ້ນຢູ່ທຸກຄົນເນາະ ຂຽວຫຼາຍໆໄມ້ເນາະ ມັນລົງມາພັກໂຕແດງໜຶ່ງເນາະ ມັນຈະກໍ່ໂຕຂຶ້ນໄປອີກ ມັນຈະກໍ່ໂຕຂຶ້ນໄປເນາະ ຈະເປັນເທຣນຂາຂຶ້ນອີກເນາະ. ຕາມໄດ້ສ່ວນໄດ້ເດີທຸກຄົນເດີ ວິເຄາະໄປນຳກັນໄດ໋. ຖ້າວ່າເຮົາອອກຕາມຂ້ອຍລະ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເດີ ເສຍເຮົາບໍ່ໂທດກັນໄດ໋ເນາະ. ຈັ່ງໃດລູກ? ໂອ້ຍ ອໍເດີແລກກະສະເໝີ ໂອ້ຍເນາະ. ໂອເຄ ມາ ໄປກັນຕໍ່ເນາະ ກຣາຟມັນເປັນແທ່ງທຽນໂດຈິນ້ອຍໆແບບນີ້ກະຢາກຍາກຢູ່ທຸກຄົນເນາະ ຢາກຍາກຢູ່ໄດ໋. ໂອເຄ ມາ ສຳລັບອໍເດີນີ້ ໂອເຄ 10 ຫຼຽນຄືເກົ່າເນາະ ການເດີນເງິນຂອງເຮົາ. ໂອເຄທຸກຄົນເນາະ ອໍເດີນີ້ຂາຍບາດໜຶ່ງ ມາ ຂາຍບາດໜຶ່ງ ຂາຍບາດໜຶ່ງ. ອໍເດີນີ້ກ້ຳກຶ່ງເນາະທຸກຄົນເນາະ ແຕ່ວ່າສາເຫດທີ່ກົດຂາຍເນາະ ຖ້າວ່າແທ່ງນີ້ສະເໝີແລ້ວເນາະ ສະແດງວ່າແຮງຊື້ກະ ໂອ້ ພໍປະມານທຸກຄົນເນາະ ມີໂອກາດສະຫຼັບລົງມາໄດ້ເດີ ມີໂອກາດສະຫຼັບລົງມາໄດ້. ສັງເກດເບິ່ງເສັ້ນໂຕນີ້ມັນຫ່າງອອກເນາະ ມັນຫ່າງອອກຈາກເສັ້ນໂຕນີ້ລະ ເລີ່ມແລ້ວເນາະ. ເຮີ້ຍ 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 ບໍ່ວ່າຊິກໍ່ໂຕຂຶ້ນໄປອີກ ລົງມາພັກໂຕໄດ້ບໍ່? ໂອ້ ສະເໝີສອງໄມ້ແລ້ວທຸກຄົນເນາະ. ໂອ້ ຈຳເປັນຕ້ອງໄດ້ປ່ຽນກາຟບໍ່ຈັ່ງຊີ້? ສະເໝີສອງເນາະ ໂຊໂລນາເນາະ. ໂອ້ ມັນຄ່ອນຂ້າງນິ່ງເນາະ. ເອົາອີກໄມ້ໜຶ່ງຊະ ອີກໄມ້ໜຶ່ງທຸກຄົນເນາະ. ຖ້າວ່າສະເໝີບາດນີ້ເຮົາປ່ຽນກາຟເລີຍເນາະ. ໂອເຄ ມາ ອໍເດີນີ້ທຸກຄົນ ຕາມຊື້ເລີຍ ອໍເດີນີ້ຕາມຊື້ເລີຍ ມາ ຕາມຊື້ຂຶ້ນໄປເລີຍ ມາ. ຖ້າວ່າມັນບໍ່ລົງແລ້ວກະຕາມຊື້ລະເນາະ. ອ້າວ ບໍ່ວ່າຊິມາລົງອໍເດີນີ້ນີ້ ຫຍຸ້ງເລີຍໄດ໋ເຮົາເນາະ ເພາະວ່າອໍເດີກ່ອນໜ້ານີ້ເຮົາຕາມຂາຍແລ້ວເນາະ. ມາພັກໂຕອໍເດີນີ້ນີ້ຫຍຸ້ງເລີຍ. ດຽວມາເບິ່ງນຳກັນເດີທຸກຄົນເດີເນາະ ວ່າມັນຈະຂຶ້ນໄປຕໍ່ໄດ້ບໍ່ ຫຼືວ່າຊິລົງມາພັກໂຕ. ໂອ້ຍ ໂອ້ ອໍເດີນີ້ຈັ່ງໃດລູກ? ຈັ່ງໃດ? ຈັ່ງໃດ? ຂຶ້ນໄປຕິ. ໂອ້ ລຽບຮ້ອຍທຸກຄົນເນາະ ພັກໂຕອີ່ຫຼີເນາະ. ເສຍດາຍເວີຍ. ໂອເຄ ບໍ່ສະເໝີແລ້ວເນາະ. ຖ້າເປັນໄປໄດ້ນີ້ ຕາມຂາຍລົງມາໃຫ້ສຸດກໍດີເນາະ ໃນຈຸດນີ້ທຸກຄົນເນາະ ຕາມຂາຍມາໃຫ້ສຸດ. ແຕ່ວ່າບໍ່ເປັນຫຍັງ ມາ ປັບເງິນ ປັບເງິນ 20 ຫຼຽນເນາະ. ໂອເຄ ສັງເກດເບິ່ງເດີ ອໍເດີນີ້. ໂອເຄ ຕາມຊື້ອີກ ມາ ຕາມຊື້ເລີຍ ຕາມຊື້ເລີຍ ອໍເດີນີ້ ມີໂອກາດ. ອຸ້ຍ ໂອ້ ທຸກຄົນເນາະ ອໍເດີນີ້ມີການປ່ຽນແປງ. ປາດ ລົງມາແດງເສີຍ. ໂອ້ ບໍ່ຄິດວ່າອໍເດີນີ້ມັນຊິລົງມາແດງເນາະ. ໂອ້ຍ ເສຍດາຍເລີຍ ອໍເດີນີ້. ຈ້າ ນ້ອງຊື້ລົງ. ຊື້ລົງວ່າ. ໂອເຄ ຊື້ລົງກໍມາທຸກຄົນເນາະ. ສາເຫດທີ່ວ່າຂ້ອຍກົດຊື້ມື້ກີ້ນີ້ເດີທຸກຄົນເດີເນາະ ທຸກຄົນສັງເກດເຫັນເນາະ ແທ່ງທຽນລໍຖ້າໂຕນີ້ ມັນເປັນຂຽວຢູ່ດີໆເນາະ ຕອນ 1 ວິ 2 ວິສຸດທ້າຍ ລົງມາແດງ. ໂອ້ ຕາຍ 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 ຕາຍ. ໂອ້ ໂຊໂລນາເຮັດເຊັນ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ມາ ໄປກັນຕໍ່ ໄປກັນຕໍ່. ກຳໄລຫຼາຍຢູ່ມື້ນີ້ ມາ ເຢ ໂອເຄ. ເຄ ລໍຈັງຫວະດີໆ ທຸກຄົນເນາະ, ເຮົາບໍ່ຈຳເປັນຕ້ອງເຂົ້າທຸກໄມ້ກໍໄດ້ເນາະ ຖ້າວ່າໄມ້ໃດທີ່ບໍ່ຊັດເຈນ. ມາ ທຸກຄົນເນາະ, ຖ້າວ່າໄມ້ນີ້ເປັນແທ່ງທຽນແດງເດີ ເປັນແທ່ງທຽນແດງນີ້ຂ້ອຍຊື້ເລີຍ ອໍເດີ ເອົາ ຊື້ເລີຍບາດນີ້ເນາະ. ອໍເດີນີ້ມີໂອກາດ ມີໂອກາດຂຶ້ນຂຽວໄດ້ ອໍເດີນີ້ ເພາະວ່າລົງມາແດງຮອດສີ່ໄມ້ແລ້ວມາ ຈັ່ງໃດກໍຕ້ອງຂຽວ ອໍເດີນີ້. ໄປຍາວໆລູກ ໄປຍາວໆ. ມາລຸ້ນເບິ່ງນຳກັນທຸກຄົນເນາະ ວ່າມັນຈະພັກໂຕໄດ້ບໍ່. ຈຸດນີ້ລະມີໂອກາດພັກໂຕຂຽວງາມໆເຮົາໄດ້. ຂຽວງາມລູກ ຂຽວງາມ. ອໍເດີນີ້ຢ່າສະເໝີ ຢ່າສະເໝີກໍພໍເນາະ, ຈັ່ງໃດກໍຕ້ອງຂຽວງາມ. ໂອເຄ ໂອເຄ ສວຍ. ເຫັນບໍ່ເນາະ, ຖ້າວ່າມັນລົງມາລັກສະນະແບບນີ້ທຸກຄົນເນາະ, ນີ້ກໍລະນີທີສອງ ເສັ້ນໂຕນີ້ຍັງບໍ່ຕັດລົງມາເດີເນາະ, ມັນຕ້ອງກັບຄືນມາພັກໂຕເປັນຂຽວໄດ້ເນາະ. ມີໂອກາດໄຊເວເນາະ, ກັບມາເດີນເງິນປົກກະຕິເນາະ, ເດີນ 10 ຫຼຽນຄືເກົ່າ. ມາ ກຳໄລ 8 ຫຼຽນເນາະ, ຕອນນີ້ກຳໄລ 8 ຫຼຽນ. ໂອ້ ແທ່ງນີ້ ໂອເຄທຸກຄົນເນາະ, ອໍເດີນີ້ຕາມຊື້ອີກບາດໜຶ່ງ ຕາມຊື້ອີກບາດໜຶ່ງ ຕາມຊື້ອີກກ່ອນເດີເນາະ, ເພາະວ່າເບິ່ງມັນກໍ່ໂຕນີ້ເນາະ, ແດງກໍມາຫຼາຍເນາະ, ແດງມາສີ່ແທ່ງທຽນຕິດກັນ, ຂຽວຍ້ອນຫຼັງກໍ ໂອ້ ມັນກໍເປັນຫຼາຍແທ່ງຕິດໆກັນເນາະ. ມັນອາດຈະບໍ່ສະຫຼັບກໍເປັນໄປໄດ້ເນາະ, ອາດຈະຂຶ້ນໄປຂຽວຕໍ່ອີກໄດ້ເນາະ, ກໍເລີຍເຮັດໃຫ້ຕັດສິນໃຈຊື້ຂຶ້ນໄປໃນອໍເດີນີ້. ມາ ດຽວເຮົາມາເບິ່ງນຳກັນ ກຳໄລ ໂອເຄ ມາ ດຽວມາເບິ່ງນຳກັນທຸກຄົນເນາະ ວ່າມັນຈະກໍ່ໂຕ. ໂອເຄ ເປັນໄປຕາມທີ່ເຮົາວິເຄາະເລີຍ. ໂອເຄ ສວຍ ໄປກັນຕໍ່ ໄປກັນຕໍ່ທຸກຄົນເນາະ ໄປກັນຕໍ່. ດຽວມາເບິ່ງນຳກັນເນາະ ອໍເດີນີ້ ຖ້າວ່າແທ່ງທຽນເດີທຸກຄົນເດີ ແທ່ງທຽນໂຕນີ້ນີ້ມັນຂຶ້ນມາເພງເນາະ ເພງໂຕນີ້ລະມີໂອກາດເນາະ ມີໂອກາດທີ່ຈະລົງມາແດງໄດ້ເນາະ ມັນຂຶ້ນມາຕ່ຳສ່ວນນີ້. ໂອ້ ຈັ່ງໃດ ອໍເດີນີ້ມັນຈະເປັນຈັ່ງໃດ? ມາທຸກຄົນເນາະ ອໍເດີນີ້ຕາມຂາຍເດີ ຕາມຂາຍເລີຍ ຖ້າວ່າມັນເປັນລັກສະນະແບບນີ້ເນາະ ເພາະວ່າສັງເກດເຫັນເສັ້ນສີ ອ້າວ ໂອ້ ແຮ່ງຊື້ມາຕອນທ້າຍອີກ. ໂອ້ ທຸກຄົນເນາະ ມັນກໍບໍ່ປ່ຽນ ບໍ່ປ່ຽນໄວກວ່ານີ້ເນາະ ຖ້າວ່າມັນປ່ຽນຊ້າແບບນີ້ກໍອັນຕະລາຍເນາະ ແຮ່ງຊື້ມາລັກສະນະແບບນີ້ອັນຕະລາຍເລີຍເນາະ. ເພາະວ່າຫຍັງ? ມັນຂຶ້ນຈວດໆໆແບບນີ້ຕອນທ້າຍນີ້ ມີໂອກາດຂຶ້ນຕໍ່ເນາະ. ໂອ້ ເສຍດາຍເວີຍ. ໂອ້ໂຫ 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 ໂອ້ ລຽບຮ້ອຍ ອໍເດີນີ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ຄິດວ່າມັນຊິນິ່ງເປັນແທ່ງທຽນນ້ອຍໆຫັ້ນເນາະ ຖ້າວ່າມັນເປັນແທ່ງທຽນນ້ອຍໆເດີທຸກຄົນເດີ ສັງເກດເບິ່ງເສັ້ນສີສົ້ມໂຕນີ້ ມັນຈະຕັດເສັ້ນສີຟ້າລົງມາເນາະ ເຮົາຈະຕາມຂາຍເລີຍ. ແຕ່ວ່າມັນຂຶ້ນໄປຕໍ່ຈັ່ງຊີ້ ມັນບໍ່ຕັດເນາະ. ປິດໄມໃຫ້ແດ່ເນາະ ໃຜເປີດໄມ ປິດໄມໃຫ້ກ່ອນ ມີສຽງລົບກວນເດີ. ໂອເຄ ມາ ອໍເດີນີ້ທຸກຄົນ ເພາະວ່າບໍ່ມີຫຍັງປ່ຽນແປງ ຕາມຂາຍ ຂາຍເລີຍ ຂາຍ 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 ແຮ່ງຂາຍມາຫຼາຍຈັ່ງຊີ້ ມາ ມີໂອກາດລົງມາຕໍ່ໄດ້ ມາລຸ້ນມານຳກັນເດີ. ອຸ້ຍ ຫຼືວ່າຊິພັກໂຕແລ້ວຊິຂຶ້ນຕໍ່ນີ້ບໍ່ໄດ້ເນາະ. ໂອ້ ສອງກໍລະນີເນາະ ອໍເດີນີ້ ຖ້າວ່າມັນຂຶ້ນໄປຕໍ່ຂຽວແລ້ວມີໂອກາດໄຊເວເນາະ ໂອກາດໄຊເວ. ລົງມາຕິ. ໂອ້ ບໍ່ທະລຸເສັ້ນໂຕນີ້ເນາະ. ໂອ້ ຍັງບໍ່ຕັດທຸກຄົນເນາະ ຍັງບໍ່ຕັດເທື່ອ. ໜຶ່ງ ສອງ ສາມ ສີ່ ໂອ້ ລຽບຮ້ອຍເລີຍເນາະ ສະຫຼັບ. ໂອເຄ ພາດສອງໄມ້ເນາະ ພາດສອງໄມ້ ປັບເງິນເປັນ 40 ເອີ ບໍ່ແມ່ນ. ມາທຸກຄົນເນາະ ຖ້າວ່າມັນ ໂອ້ ບໍ່ຕັດລົງມາຈັກເທື່ອເວີຍ ເສັ້ນສີສົ້ມໂຕນີ້ເນາະ ຂ້ອຍລໍຖ້າໃຫ້ມັນຕັດລົງມາຢູ່ເນາະ. ຖ້າວ່າມັນຕັດມາປຶບ ມັນຈະກັບໂຕເປັນເທຣນຂາລົງເນາະ ແຕ່ຕອນນີ້ມັນບໍ່ຕັດເນາະ. ມາທຸກຄົນ ຂ້ອຍຂໍຕາມຂາຍອີກໄມ້ເດີ ຕາມຂາຍເລີຍບາດນີ້ມາ ມັນຕ້ອງລົງມາແດງໄດ້ແລ້ວນະ ອໍເດີນີ້ ຂຶ້ນມາສູງຈັ່ງຊີ້ ມາລຸ້ນມານຳກັນ. ອຸ້ຍ ໂອ້ ເປັນຂຽວຂຶ້ນໄປເລື້ອຍໆເນາະ ບາດນີ້ເນາະ. ໂອ້ ເປັນຂາຂຶ້ນຢ່າງດຽວ. ໂອ້ ທຸກຄົນເນາະ ບໍ່ລົງເວີຍ. ໂອ້ຍ ສວນເໜັບຫົວລຸ່ມໄປ. ຈັ່ງໃດອໍເດີນີ້? ຕຶບ ລົງມາລູກ. ໂອ້ ບໍ່ໄດ້ທຸກຄົນເນາະ. ວ່າຕາມຂາຍໄປສາມໄມ້ ບໍ່ລົງມາເນາະ. ທີ່ຈິງແລ້ວເນາະ ເຫັນບໍ່ ອໍເດີນີ້ກໍຂຽວ ອໍເດີນີ້ກໍຂຽວ ອໍເດີນີ້ຂຽວ ຂຽວ ຂຽວ ຂຽວຢ່າງດຽວເນາະ. ມັນຂຽວຮອດ ຫ້າໄມ້ຕິດເນາະ ປາດໂທ້ ອອກຂຽວຮອດຫ້າໄມ້ຕິດເລີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ໂອ້ໂຫ ຂຽວຫ້າໄມ້. ໂອເຄທຸກຄົນ ອໍເດີນີ້ຜ່ານກ່ອນເດີ ຜ່ານກ່ອນ ຜ່ານ ທີ່ຈິງລະຢາກຕາມຂາຍແລ້ວເນາະ ເພາະວ່າຂາຍໄປສີ່ໄມ້ແລ້ວເດີ ດຽວເບິ່ງກ່ອນອໍເດີນີ້ ເພາະວ່າຢ້ານມັນພັກໂຕຄືເກົ່າເນາະ ມັນລົງມາແດງໜຶ່ງຈັ່ງຊີ້ ຢ້ານມັນພັກໂຕຂຶ້ນຂຽວຕໍ່. ມາ ລໍຈັງຫວະທຸກຄົນເນາະ ໄມ້ທີສີ່ນີ້ຕ້ອງເນັ້ນໆໜ້ອຍໜຶ່ງເນາະ. ໂອເຄ 80 ຫຼຽນ ມາ. ຈັ່ງໃດອໍເດີນີ້ ມັນຊິລົງມາປິດແດງໄດ້ບໍ່ ວ່າຊິຂຶ້ນຂຽວຕໍ່? ອຶບ ໂອ້ ທຸກຄົນເນາະ ເສຍດາຍເນາະ ລົງມາແດງໄມ້ທີຫົກເນາະ ແຕ່ວ່າເຮົາບໍ່ໄດ້ຕາມຂາຍແມ່ນບໍ່ເນາະ ເຮົາຂ້າມໄປ. ໂອເຄ ເລີ່ມແລ້ວມາ ອໍເດີນີ້ເດີທຸກຄົນເດີ ຖ້າວ່າບໍ່ມີຫຍັງປ່ຽນແປງເນາະ ຖ້າວ່າບໍ່ມີຫຍັງປ່ຽນແປງລະ ມີໂອກາດທີ່ຈະລົງມາແດງຕໍ່ໄດ້ເນາະ ມີໂອກາດລົງມາແດງຕໍ່ໄດ້ ເພາະວ່າເນັດວອລຸ່ມຊີ້ຊັດເຈນຈັ່ງຊີ້ເນາະ. ມາ ຫຸ້ນເງິນໄມ້ທີສີ່ ທຸກຄົນເນາະ ຂາຍເລີຍ ຕາມຂາຍເລີຍ ອໍເດີນີ້. ມາ ເຮົາມາເບິ່ງນຳກັນ ຍັງພໍມີກຳໄລຢູ່ ລຸ້ນມານຳກັນເດີ ວ່າມັນຈະລົງມາແດງໃຫ້ເຮົາໄດ້ບໍ່ ສຳລັບອໍເດີນີ້ເນາະ. ມາ ເຊື່ອໝັ້ນຢູ່ ມັນມີໂອກາດທີ່ຈະສະຫຼັບລົງມາໄດ້ ອໍເດີນີ້ ຕາມເນັດວອລຸ່ມໄປ ລົງມາຍາວໆລູກ ລົງມາຍາວໆ ຢ່າສະເໝີ ຢ່າເດີ ຢ່າເດີ ຢ່າທະລຸຂຶ້ນໄປ. ເອົາ ຊູມເບິ່ງແທ່ງທຽນກໍຮູ້ທຸກຄົນເນາະ. ອໍເດີນີ້ ໂອເຄ ໂອ້ ງາມໆ. ມັນຊິໄປໃສທຸກຄົນເນາະ ມັນຊິໄປໃສ ເຮົາລໍຈັງຫວະດີໆເນາະ. ອໍເດີນີ້ຈັດເດ ໄປຕໍ່ທຸກຄົນເນາະ ໄປຕໍ່ເດີເນາະ. ເຖິງແມ່ນວ່າໄດ້ກຳໄລໜ້ອຍກໍຢ່າມັນເນາະ ເຮົາຄ່ອຍໆປັ້ນຂຶ້ນໄປເນາະ ຄ່ອຍໆເກັບກຳໄລຂຶ້ນໄປ. ການເດີນເງິນຂອງເຮົາຕ້ອງເນັ້ນເຖິງເປັນລະບຽບທີ່ຊັດເຈນເນາະ ການເດີນເງິນຂອງເຮົາເນາະ. ໂອເຄ ກັບມາເດີນ 10 ຫຼຽນ ມາ ອໍເດີນີ້ຕາມຂາຍ ຂາຍເລີຍ ຂາຍເລີຍ. ເນັດວອລຸ່ມຊີ້ຂຶ້ນເນາະ. ມາ ດຽວລອງຕາມອິນດິເຄເຕີເນັດວອລຸ່ມເດີທຸກຄົນເດີ. ຖ້າວ່າກຣາຟມັນໄຊເວນີ້ໄດ້ຜົນແນ່ນອນເນາະ ກຣາຟມັນໄຊເວເປັນແທ່ງທຽນສະຫຼັບນີ້ ມັນໄດ້ຜົນແນ່ນອນເນາະ. ມາ ດຽວເຮົາມາເບິ່ງນຳກັນ. ເຮີ້ຍ ອຸ້ຍ ມາລຸ້ນມານຳກັນທຸກຄົນເນາະ. ຈົ່ງໃສ່ໄວ້ຍາວຂະໜາດເນາະ. ສະຫຼັບລົງມາລູກ. ໂອ້ ແຮງຊື້ແຮງຂາຍ. ເລີ່ມລະທຸກຄົນເນາະ ເລີ່ມລະ ເລີ່ມສະຫຼັບລົງມາລະ ຈັບຈຸດໄດ້ແລ້ວເນາະ. ເສັ້ນເລີ່ມໂກ່ງລົງມາໂຕນີ້. ໂອເຄ ວິນ ອໍເດີນີ້ ຈັ່ງໃດກະວິນ ນີ້ ຈັ່ງໃດກະວິນ. ໄປກັນຕໍ່ ໄດ້ກຳໄລ 33 ຫຼຽນແລ້ວເດີທຸກຄົນເດີ 33 ຫຼຽນແລ້ວເນາະ. ຈົນກວ່າຈະເບິດເວລາຂອງເຮົາເນາະ ຫຼືວ່າຈົນກວ່າຈະໄດ້ຕາມເປົ້າເນາະ. ສຳລັບການເດີນເງິນນີ້ ຫຼັກໆແລ້ວກໍຕ້ອງເດີນແບບນີ້ທຸກຄົນເນາະ. ຂ້ອຍກໍບໍລິຫານໄດ້ຮອດສີ່ໄມ້ຫ້າໄມ້ເລີຍ ຕົ້ນທຶນຂ້ອຍເນາະ. ມາ ອໍເດີນີ້ທຸກຄົນ ຖ້າວ່າເນັດວອລຸ່ມຊີ້ຂຶ້ນອີກເນາະ ແທ່ງນີ້ເປັນຂຽວ ຕາມຂາຍເລີຍ. ມາເບິ່ງນຳກັນເດີວ່າມັນຊິເປັນແທ່ງທຽນສະຫຼັບລົງມາອີກໄດ້ບໍ່ເນາະ. ຂຽວແດງ ເຫັນບໍ່ ແດງຂຽວ ແດງຂຽວ ແດງຂຽວເນາະ. ອໍເດີນີ້ ຖ້າວ່າມັນເປັນແທ່ງທຽນສະຫຼັບລົງມາ ໄດ້ຜົນແນ່ນອນເນາະ ໄດ້ຜົນແນ່ນອນ. ສວຍ ນະ ທຸກຄົນເນາະ ສວຍງາມເລີຍ ອໍເດີນີ້ ຈັ່ງໃດກະວິນເນາະ ຈັ່ງໃດກະວິນ. ໂອ້ໂຫ ກິນເຕັມເລີຍ ອໍເດີນີ້. ໂອ້ ງາມໆເລີຍທຸກຄົນເນາະ. ເຫັນບໍ່ ແຕ່ລະເທັກນິກເນາະ ຂໍພຽງແຕ່ເຮົານຳໃຊ້ເປັນເນາະ ນຳໃຊ້ມັນຖືກຊ່ວງເນາະ. ໂອເຄ ສວຍ ສາມໄມ້ຕິດລະ. ໂອ້ ກຳໄລ 42 ແລ້ວເນາະທຸກຄົນເນາະ ກຳໄລ 10 ປາຍເປີເຊັນແລ້ວເນາະ ກຳໄລ 10 ປາຍເປີເຊັນລະ. ມາທຸກຄົນເນາະ ໄປກັນຕໍ່ ເຜີໆເຮົາອາດຈະໄດ້ຫ້າໄມ້ຕິດໄດ໋ເນາະ. ໂອເຄ ໄປກັນຕໍ່ ໄປກັນຕໍ່. ອູ້ ສະຫຼັບຂຶ້ນມາງາມແທ້ ອໍເດີນີ້ ທຸກຄົນເນາະ. ຖ້າວ່າບໍ່ມີຫຍັງຜິດພາດ ບໍ່ມີຫຍັງປ່ຽນແປງ ເຮົາຕາມເນັດວອລຸ່ມອີກ ຕາມຂາຍເລີຍ. ມາລຸ້ນມານຳກັນວ່າຈະໄດ້ສີ່ໄມ້ຕິດບໍ່. ລົງມາແລ້ວ ຈັງຫວະນີ້ຕ້ອງສະຫຼັບລົງມາແດງຍາວໆລູກ ຂຶ້ນແຮງຕ້ອງລົງມາແຮງ. ມາລຸ້ນມານຳກັນທຸກຄົນເນາະ ວ່າເນັດວອລຸ່ມຂອງເຮົາມັນຈະໃຊ້ໄດ້ຜົນສ່ຳໃດເນາະ ຈະໃຊ້ໄດ້ຜົນສ່ຳໃດ ສຳລັບກຣາຟຊົງໄຊເວ ຊົງສະຫຼັບຈັ່ງຊີ້. ມາ ດຽວເຮົາມາລຸ້ນມານຳກັນເດີ ເຮົາມາລຸ້ນມານຳກັນ. ຈັ່ງໃດລູກ ລົງມາລູກ ປິດແດງລູກ ລົງມາຍາວໆລູກ ລົງມາ ຢ່າສະເໝີ. ແດງ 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 ໂອເຄ. ໂອ້ ສີ່ໄມ້ຕິດ ຈັດໄປ. ມາ ໄມ້ທີຫ້າທຸກຄົນເນາະ ຖ້າວ່າເຮົາໄດ້ຫ້າໄມ້ຕິດຮອບນີ້ພັກເລີຍ. ໄປ ມາ ອໍເດີນີ້ເປັນໄມ້ທີຫ້າເລີຍເນາະ. ມາ ວຍງາມ ສວຍງາມ ເນັດວອລຸ່ມຊ່ວງນີ້. ໂອເຄທຸກຄົນ ຖ້າວ່າບໍ່ມີຫຍັງຜິດພາດເນາະ ອໍເດີນີ້ເລີຍ ມາ ປັບເງິນ 10 ຫຼຽນເນາະ ອໍເດີນີ້ທຸກຄົນ ເນັດວອລຸ່ມສີຂຶ້ນເນາະ ຕາມຂາຍເລີຍ. ມາ ຖ້າວ່າວິນອໍເດີນີ້ ເຮົາໄດ້ຫ້າໄມ້ຕິດ ຕາມເປົ້າເລີຍເນາະ ອອກໄປແລ້ວ 10 ຫຼຽນຕອນນີ້. ເຮີ້ຍ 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 ບໍ່ວ່າຊິບໍ່ໄດ້ຫ້າໄມ້ຕິດໃຫ້ເຮົາເນາະ. ຈັ່ງໃດລູກ ເຮົາຫາກໍມາຕາມຊ່ວງນີ້ເນາະ ທີ່ຈິງແລ້ວກ່ອນໜ້ານີ້ມັນກໍໄດ້ຜົນເນາະ. ໂອ້ ອໍເດີນີ້ ໂອ້ຍ ເນັດວອລຸ່ມບໍ່ຊັດເຈນເນາະ ງໍຂຶ້ນໜ້ອຍໜຶ່ງ. ໂອ້ ທຸກຄົນເນາະ ໜ້າຈະບໍ່ລົງມາລະຕິ. ໂອ້ໂຫ ບໍ່ໄດ້ຫ້າໄມ້ຕິດຊ້ຳ. ໂອ້ ເສຍດາຍ ບໍ່ໄດ້ເປີດກ່ອງຂອງຂວັນເນາະ. ໂອ້ ທຸກຄົນເນາະ ໄດ້ແຕ່ສີ່ໄມ້. ໂອເຄ ໂອເຄ ເຈັບໃຈ. ໂອ້ ເສຍດາຍ ເສຍດາຍ ເສຍດາຍ. ມາ ທຸກຄົນເນາະ ໄດ້ແຕ່ສີ່ໄມ້ຕິດເທົ່ານັ້ນເນາະ ບໍ່ໄດ້ຫ້າໄມ້ເນາະ ບໍ່ເປັນຫຍັງ ເຮົາຄູນເງິນເນາະ ວິນອີກໄມ້ໜຶ່ງ ເຮົາຈະພັກເລີຍເນາະ ກຳໄລມາເກີນເປົ້າລະ. ໂອເຄ ອໍເດີນີ້ ຕາມຊື້ເລີຍ. ເນັດວອລຸ່ມສີລົງເນາະ ເຮົາຕາມຊື້ເລີຍເນາະ. ເຮົາມາຕາມເນັດວອລຸ່ມຊ່ວງທ້າຍນີ້ ອັດຕາຊະນະຄ່ອນຂ້າງທີ່ຈະສູງເລີຍທຸກຄົນເນາະ ອັດຕາຊະນະຄ່ອນຂ້າງສູງເລີຍ. ອໍເດີນີ້ໄປຢູ່ທີ່ 20 ຫຼຽນເນາະ ກະນຳໃຊ້ໃຫ້ມັນເປັນດູເນາະ ຖ້າວ່າເຮົານຳໃຊ້ຖືກຊ່ວງເນາະ ຊ່ວງເປັນສະຫຼັບ ຊ່ວງເປັນໄຊເວຈັ່ງຊີ້ເນາະ ເນັດວອລຸ່ມກິນເຕັມແນ່ນອນເນາະ. ມາ ວິນອໍເດີນີ້ຈະພັກເດີທຸກຄົນເດີ ກຳໄລເກີນເປົ້າເລີຍເນາະ ສຳລັບເຮົານີ້. ຂຽວງາມໆລູກ ຂຽວງາມໆ. ເຮີ້ຍ ຢ່າ ຂຽວລູກ. ໂອ້ໂຫ 1 ວິສຸດທ້າຍ ລົງມາແດງເສີຍເນາະ ຕອນ 2 ວິຍັງສະເໝີຢູ່. ເອົາແລ້ວທຸກຄົນເນາະ ບໍ່ໄດ້ຕິຈັ່ງຊີ້ ຊິບໍ່ໃຫ້ພັກເລີຍຫວາ ວ່າຊິວິນອໍເດີນີ້ລະຊິພັກເນາະ ກຳໄລຕາມເປົ້າແລ້ວນີ້. ມາ ຄູນເງິນໄປອີກກ່ອນເນາະ. ໂອ້ໂຫ ໂອເຄເນາະ ມາ ອໍເດີນີ້ທຸກຄົນ ບໍ່ມີຫຍັງປ່ຽນແປງເນາະ ຕາມຊື້ເລີຍ ຕາມຊື້ເລີຍ ອໍເດີນີ້. ເນັດວອລຸ່ມສີລົງເນາະ ຕາມຊື້ເລີຍ. ມາ ອໍເດີນີ້ນີ້ ຈັ່ງໃດກໍຕ້ອງປິດຂຽວງາມໃຫ້ເຮົາໄດ້ລະເນາະ ຊ່ວງໄຊເວຈັ່ງຊີ້. ມາ ໂອ້ຍ ໂອເຄ ງາມໆ ທຸກຄົນເນາະ ອໍເດີນີ້ຈັ່ງໃດກໍຕ້ອງປິດຂຽວງາມໃຫ້ເຮົາໄດ້. ມາ ຄູນເງິນໄປລະເນາະ ການເດີນເງິນສຳຄັນເດີທຸກຄົນເດີເນາະ ເປັນລະບຽບເນາະ. ການເດີນເງິນເນາະ ເຮົາຊິພາດສາມໄມ້ ແຕ່ວ່າເຮົາກະຄູນເງິນຂຶ້ນໄປແບບນີ້ເນາະ. ໂອເຄ ອໍເດີນີ້ບໍ່ມີບັນຫາ ສວຍ ລຽບຮ້ອຍທຸກຄົນເນາະ ກຳໄລງາມໆເລີຍ. ນີ້ ບວກມາ 60 ຫຼຽນເດີທຸກຄົນເດີເນາະ ຕົ້ນທຶນ 400 ຮອບນີ້ ບວກມາ 60 ຫຼຽນເລີຍເນາະ. ຖືວ່າກຳໄລງາມໆເນາະ ມື້ນີ້ເນາະ ກຳໄລຫຼາຍເຕີບເນາະ. ໄປເທຣດຮອບກາງເວັນຫັ້ນໄປໄມ້ໃຫຍ່ໜ້ອຍໜຶ່ງເນາະ ໄມ້ລະ 100 200 ເນາະ ແຕ່ວ່າຮອບນີ້ກະເດີນເງິນເປັນລະບຽບເນາະ. ໂອເຄ ທຸກຄົນເນາະ ສຳລັບເນັດວອລຸ່ມເດີ ໄດ້ຜົນເນາະ ໄດ້ຜົນເນາະ ສຳລັບເນັດວອລຸ່ມເດີ. ສຳລັບຮອບນີ້ ບໍ່ພາດເກີນສີ່ໄມ້ເນາະ ພາດສູງສຸດສາມໄມ້ເນາະ. ແຕ່ວ່າເຮົານຳໃຊ້ຖືກຊ່ວງຈັ່ງຊີ້ ອັດຕາການຊະນະມັກຈະສູງເດີເນາະ ບວກ 22 ໂອ້ ສຸດຍອດເນາະ. ບວກ 22 ສຸດຍອດ. ໂອ້ຍ ເກືອບໄດ້ຫ້າໄມ້ຕິດເນາະ ຖ້າແມ່ນອັນໄດ້ເປີດກ່ອງຂອງຂວັນເນາະ ບໍ່ໄດ້ເປີດຊ້ຳທຸກຄົນເນາະ. ບໍ່ເປັນຫຍັງ ໂອເຄ ເວລາກໍຍັງເຫຼືອປະມານ 5 ນາທີເນາະ 5 ນາທີກະ ໂອເຄ ທຸກຄົນເນາະ ສຳລັບຮອບນີ້ຂອບໃຈທຸກຄົນທີ່ເຂົ້າມາຮ່ວມເນາະ. ຄືທີ່ຂ້ອຍເວົ້າເນາະ ບາງຮອບເຮົາອາດຈະຂາດທຶນ ບາງຮອບເຮົາອາດຈະໄດ້ກຳໄລເນາະ. ຄືມື້ວານຂ້ອຍເອງກະຂາດທຶນຕິດລົບໄປເນາະ ມື້ນີ້ກະສາມາດກັບມາມີກຳໄລໄດ້. ນີ້ແຫຼະທຸກຄົນເນາະ ການເທຣດມັນກະມີໄດ້ມີເສຍປະປົນກັນໄປເນາະ ບໍ່ໝາຍຄວາມວ່າເຮົາຈະບວກທຸກຮອບ ໄດ້ທຸກມື້ ກຳໄລທຸກມື້ ບໍ່ແມ່ນເນາະ. ຂໍພຽງແຕ່ເຮົາເສຍແລ້ວ ເຮົາຕ້ອງຫັກຫ້າມໃຈຕົວເອງເນາະ ເຮົາຕ້ອງຮູ້ຈັກຫັກຫ້າມໃຈຕົນເອງ ຢ່າໃຫ້ຕົວເອງເທຣດໄປເນາະ ໜ້າມືດຕາມົວ all in ໃສ່ຢ່າງດຽວບໍ່ເອົາໄດ້ເນາະ. ຖ້າงั้ນກະເຮົາກະຕາມແຜນເນາະ ໄດ້ກະໄດ້ຕາມແຜນ ເສຍກະເສຍຕາມແຜນຂອງເຮົາ ມີເປົ້າໄດ້ເປົ້າເສຍ ມັນຊັດເຈນເນາະ. ໂອເຄເນາະ ຄົນທີ່ວ່າເຂົ້າມາຮ່ວມສຶກສາກະຕັ້ງໃຈສຶກສາທຸກຄົນເນາະ ຕັ້ງໃຈສຶກສາໃຫ້ມັນດີໆເນາະ. ທຸກໆການລົງທຶນມັນກະມີຄວາມສ່ຽງ ແຕ່ວ່າເຮົາບໍ່ສຶກສາເຮົາກະບໍ່ໄດ້ເດ້ເນາະ. ຢາກໄດ້ຜົນຕອບແທນທີ່ສູງເນາະ ແນ່ນອນຄວາມສ່ຽງທີ່ສູງມັນຈະຕາມມາເນາະ. ໂອເຄ ກະລໍຖ້າຕິດຕາມເນາະ ກ່ຽວກັບບົດຮຽນທຸກຄົນເນາະ ຂ້ອຍກະກຳລັງຮວບຮວມມາຢູ່ເນາະ ເອົາມາແຊ ເອົາມາແບ່ງປັນເນາະ ຖືວ່າເປັນການປູພື້ນຖານໃຫ້ທຸກຄົນມີຄວາມຮູ້ເນາະ ໃນການລົງທຶນ ໃນການເທຣດນີ້ທຸກຄົນເນາະ. ໂອເຄ ລໍຖ້າຕິດຕາມເດີທຸກຄົນເດີ. ເອົາໄວ້ເປັນມື້ອື່ນທຸກຄົນເນາະ ເຂົ້າມາຮ່ວມສຶກສານຳກັນໃໝ່ເນາະ. ປະມານ 18 ໂມງເນາະ ອາດຈະມີມີດຕິງເນາະ ອາຈານ. ໂອເຄ.